ສະບາຍດີພີ່ນ້ອງ. ເວຍບໍ່ໄດ້ຕັດບໍ່ ສາວເວຍນະ? ຮະ? ສະບາຍດີສູ່ຜູ້ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ. ກິນທ່ອມເປັນຕຸ່ມບໍ່? ມຶງຢາກກິນທ່ອມບາດນີ້? ແມ່ນບໍ່? ຮະ? ຢາຍກວນບໍ່? ຢາກອາຍຜູ້ຍິງ. ໂອ້ຍ ອ້າຍຂະຫຍານັ້ນ ຢ່າແກ້ງ. ມັນກະຖືກຫຼາຍເນາະ ບໍ່ເພ. ແພັດຕະໂລກໍບໍ່ມີເນາະ ເນາະ. ຕ້ອງລົງມາ ເດີ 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 ຖອດກໍຖອດຊະ. ຖອດແລ້ວນະ ຖອດກໍຖອດ ເພິ່ນຊິຕຽມໂຕໄດ້ເລີຍພີ່ນ້ອງເອີຍ ຕຽມໂຕແຖຫົວບວດນຳພໍ່ໃຫຍ່ສອນພີ່ນ້ອງເອີຍເນາະ ປູ່ນ້ອງຈີໂນ່ ເຂົ້າອີ່ຫຼີເນາະ ອາເນາະ. ຈວດໆເລີຍ ໂອ້. ຕັ້ງແຕ່ນ້ອຍໆ ຈົນເບິດເລີຍ ບາດດຽວເລີຍ. ແມ່ນ ນ້ຳເຮັດຄັກ ເອົາຄົນກວນເນາະ. ເອົາໂລດ ຄິ້ວກໍຢ່າຈົ່ງເດີ. ຄ່ອຍໆ ບາຍໄດ້ເລີຍ. ເຮັດຄືຫຼວງພີ່ເພິ່ນນີ້ແຫຼະ ຄິ້ວກໍບໍ່ຈົ່ງເດ້. ໄປຈົ່ງຄິ້ວມັນເປັນມັນ ວ່າເຂົາວ່າລີງ ບໍ່ທັນໄດ້ວ່າ ໄປຈົ່ງຄິ້ວແປວ່າເຈນ້ຳ ເຂົາບໍ່ວ່າດອກ. ຈີໂນ່ກໍແຖແລ້ວແຫຼະພີ່ນ້ອງເອີຍ ແປັບດຽວ ບໍ່ຍາກດອກເພິ່ນແຖໃຫ້ ແຂກຄົນກຳລັງມາ. ບໍ່ລະ ຕັດບໍ່ໄດ້ເນາະ ຕັດບໍ່ເມືອບ້ານຕໍ່ ບໍ່ໄດ້ ແລ້ວວ່າຕັດຢູ່ບ່ອນອື່ນເພິ່ນບໍ່ໄດ້. ລູກຫຼານຫຼາຍຄົນພີ່ນ້ອງເອີຍ ແມ່ນແຫຼະ ພາກັນມາສົ່ງສະການເພິ່ນມື້ສຸດທ້າຍແລ້ວພີ່ນ້ອງເອີຍເນາະ. ພໍຈະໄດ້ຫັ້ນ ນອນບໍ່ທັນຕື່ນບໍ່? ຍັງບໍ່ທັນຮູ້ຊັດວ່າຊິມີຈັກຄົນທີ່ວ່າຊິບວດນຳເພິ່ນ. ກຳລັງໄດ້ສອງ ສາມ ເດ້ ໝໍກ້ອງເດ້ ໝໍກ້ອງກໍວ່າຊິບວດນຳເພິ່ນໄດ໋. ກໍມາ ແມ່ເພິ່ນບໍ່ໃຫ້ ແມ່ບໍ່ໃຫ້ບວດບໍ່? ຈັກຄົນລະຫຳ? ມັນກໍໄດ້ສາມນີ້ແຫຼະນີ້ ມັນກໍໄດ້ສາມ. ບັກພູມເດີ ຫາບໍ່ບວດແລ້ວບໍ່ຍາຍບໍ່ລູກ ນີ້ເຈົ້າແມ່ນມຶງແຫຼະ ກູຊິໃຊ້ມຶງລວກມາມ່າສູ່ກິນເດີຕອນຄ່ຳ. ຢ່າຊິກເດີ ຄືແລ້ວນະ ຂະໜາດບັກໂພນແຮງອອກຊື່ໆກໍຄືແລ້ວ ບໍ່ທັນໄດ້ໃສ່ຜ້າເຫຼືອງ. ໂອ້ ເຄີຍຫຼ້າພີ່ນ້ອງເອີຍ. ເຄີຍຫຼ້າກຳລັງມາກິນທານນຳປູ່ຈີໂນ່. ໄປບໍ່ ຮອດມື້ພຸ້ນລະ ຈັ່ງຊິໄປວ່າ ໄປກ່ອນໂລດວ່າ ເພິ່ນໄປກ່ອນໂລດເຈົ້າວ່າ ຮອດມື້ແລ້ວວ່າຈັ່ງຊິ ມີຜູ້ບວດນຳຕື່ມອີກພີ່ນ້ອງເອີຍເນາະ ມີຜູ້ບວດຕື່ມນຳອີກແລ້ວ ເພິ່ນກໍໄດ້ ກັບນ້ອງເວຍມາແຕ່ທາງໃດ ຊື້ນ້ຳແຂງອີກບໍ່ຈັກ ຫຼືທາງໃດພີ່ນ້ອງເອີຍ. ຈັກໜ້ອຍນີ້ຜູ້ອັນນັ້ນເພິ່ນກໍຊິມາໄດ້ນີ້ພີ່ນ້ອງເນາະ ອັນທີມງານໂລງສົບເພິ່ນເດ້ ເພິ່ນຊິໄປຫາຫຼົວຫາຟືນວ່າຊັ້ນຊະ ແຕ່ວ່າເພິ່ນຕຽມມາແລ້ວແຫຼະພີ່ນ້ອງເອີຍເນາະ ໂອ້ ຫຼົວຟືນກໍໄດ້ ແລ້ວກໍຊິໄປວາງເນາະ ໄປຈັດຕຽມອີ່ຫຍັງຢູ່ປ່າຊ້າແຫຼະພີ່ນ້ອງເອີຍ. ບ້ານເຮົາເພິ່ນບໍ່ມີເມນເຜົາສົບ ກໍຄືມີແຕ່ໄປປ່າຊ້າຢ່າງດຽວ. ຊ່ອຍກັນພີ່ນ້ອງເອີຍ ປາແດກໄວ້ຄົວທາງນັ້ນເດີ ມາບຸກຄົວເພິ່ນກ່ອນພີ່ນ້ອງເອີຍ. ສະບາຍດີ ສະບາຍດີຫຼັງ ບຸກຄົວພີ່ນ້ອງ ບຸກຄົວ ພະແນກທອດທາງນີ້. ສະບາຍດີຈ້າ. ເຜີບໍ່ໄດ້ພີ່ນ້ອງເອີຍ. ໃສ່ນີ້ພີ່ນ້ອງເອີຍ ຊ່ອຍກັນ ຊ່ອຍກັນ ພີ່ນ້ອງບ້ານເຮົາ. ເພິ່ນທອດຢູ່ທາງພີ້ພີ່ນ້ອງເອີຍ. ໜຶ້ງເຂົ້ານຳພີ່ນ້ອງເອີຍເນາະ ສາມຫວດສີ່ຫວດພີ່ນ້ອງເອີຍ ຊັ້ນມັນຊິບໍ່ທັນເດ້ນີ້. ໄປແດ່ເດີ. ປາດໂທ້ ເພິ່ນສັບໄວ້ແລ້ວເນາະ ໝາກຫຸ່ງນີ້ກໍໄດ້ ຖົງບັກໃຫຍ່ພີ່ນ້ອງເອີຍ ຊ່ຳຊິຕຳ. ສວຍແລ້ວພີ່ນ້ອງເອີຍ ທີມງານໂລງສົບເພິ່ນຍັງບໍ່ທັນມາ ບາງເທື່ອກະຢູ່ໄກພີ່ນ້ອງເອີຍເນາະ ບ້ານເພິ່ນຢູ່ໄກແດ່ ບາງເທື່ອເພິ່ນກໍມີຫຼາຍໝ່ອງ ແບບວ່າບ້ານອື່ນກໍເສຍ ບ້ານເຮົາກໍເສຍພ້ອມກັນຫັ້ນເດ້ ເພິ່ນກໍໄປທາງອື່ນແດ່ຫັ້ນເດ້ ທີມງານເພິ່ນກໍໄດ້. ແຕ່ວ່າທີມງານນີ້ນະ ໂລງສົບນີ້ນະ ບ້ານເພິ່ນຢູ່ໄກ ຢູ່ທາງບ້ານໜອງບົວທ່າພຸ້ນແຫຼະພີ່ນ້ອງເອີຍ 10 ປາຍຫຼັກ 20 ຫຼັກພຸ້ນແຫຼະ ເພື່ອຊິຮອດບ້ານເພິ່ນ. ບັດທາງກໍທາງບໍ່ຄ່ອຍດີ ເພື່ອຊິມາຮອດບາດນີ້ ໃຊ້ເວລາພີ່ນ້ອງເນາະ. ເພິ່ນໜ້າຊິມາແລ້ວແຫຼະ ແຕ່ວ່າຍັງບໍ່ທັນມາຮອດ. ມາແຕ່ໃສກັບໂຕໂນ່ເມື່ອກີ້ນີ້? ຊື້ເຫຼົ້າໃຫ້ເຂົາເຈົ້າ. ສະບາຍດີບັກຫຼ້າ. ໂອ້ ລົດມາພີ້ ລົດ ລົດມາພີ້ ລົດ. ໄປວັນເສົາເຫັນກັບປ້າໜູຢູ່ໃນຕະຫຼາດບ້ານນາຍຸງ. ເພິ່ນຍັງບໍ່ໄດ້ຂຶ້ນມາບໍ່? ຍັງ. ເຈົ້າໄປຫຍັງ? ໄປຮັບຫຼານມາແຕ່ໄທ. ບ້ານນາຍຸງ. ໂອ້ ເຫັນຊຸເພິ່ນຢູ່ຕະຫຼາດ. ເງິນມຶງ ກູໄປເອົາເງິນມຶງຕອນໃດ ກູໃຫ້ໄປ 200 ບາດ. ກຳລັງມາ. ທະຍອຍມາ ທະຍອຍມາ. ໜ້າຊິຫຼາຍຢູ່ດອກ ມື້ສຸດທ້າຍແລ້ວເນາະ. ແມ່ນລະເປົ່າ? ບ້ານເຈົ້າຂອງເອງນີ້ກໍຫຼາຍເຕີບແລ້ວເນາະລຸງເນາະ. ແມ່ນໆ ບ້ານເຈົ້າຂອງນີ້ກໍມາ ບາງເຮືອນນະ ຂ້ອຍຫຼຽວ ຂ້ອຍສັງເກດເບິ່ງນະ ມີຮອດສາມຜູ້ໃດເພິ່ນມາຊ່ອຍວຽກນະ. ມາຮອດສາມຜູ້ ຮອດສາມ. ຖືວ່າຫຼາຍແລ້ວເນາະ. ແມ່ນ ມີທັງພໍ່ທັງແມ່ທັງລູກ. ເກືອບໝົດເຮືອນ. ແມ່ນ ມີຮອດສາມຜູ້ໃດ ຫຼາຍຄົນຢູ່ໃນເຮືອນ ເຮືອນຫຼັງໜຶ່ງມີຮອດສາມຮອດສີ່ນະ ກັບຜູ້ຢູ່ໃກ້ແດ່ນີ້ແຫຼະ ແລ້ວກະຜູ້ຫຍັບໄປໄກເຕີບແດ່ກໍຍັງມານະ ເຂົາເຈົ້າມາຊ່ອຍນະ. ເຫັນຫຼາຍເຮືອນຢູ່ ສາສັງເກດເບິ່ງຄົນບ້ານເຈົ້າຂອງພີ່ນ້ອງເອີຍ. ພີ່ນ້ອງຄືກັນນີ້ ທາງນັ້ນກໍໄດ້. ໂດຍ ຈັກຊິໄປທາງໃດກັນແລ້ວ ພ້ອມກັນແທ້ໆເນາະ. ໂດຍ. ບໍ່ເດິກປານໃດ ມື້ຄືນນີ້ໝາກກະລອກກໍໄດ້. ບໍ່ຄືມື້ກ່ອນ ຄືນກ່ອນນັ້ນເຂົາເຈົ້າຫຼິ້ນກັນຈົນທ່ຽງຄືນຕີ 1. ຈົນຊິແຈ້ງເນາະ. ອັນນີ້ມັນບໍ່ມີຄົນຫຼິ້ນ ເຂົາລະເລີກ. ໃຜກໍເພຍນອນເນາະ. ແມ່ນ ໃຜກໍເພຍ ປົບໄປນອນໃຜກໍໄດ້ພີ່ນ້ອງເອີຍ. ຍັງແຕ່ວົງອັນຫຼິ້ນເກ ເຂົາເຈົ້າຫຼິ້ນກັນຢູ່ນີ້. ວົງບັກເຕກໍຍອມມື້ຄືນນີ້ ພາກັນແຕກບລູພູພາຍໄປ.